ແຂວງສາລະວັນແມ່ນແຂວງໜຶ່ງທີ່ນອນຢູ່ໃນເຂດພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ແຂວງສາລະວັນປັດຈຸບັນແມ່ນມີການພັດທະນາຫຼາຍດ້ານຢ່າງຕໍ່ເນື່ອງ ເປັນຕົ້ນແມ່ນ ຖະໜົນຫົນທາງ, ອາຄານ, ເສັ້ນທາງເລກທີ 15B ສາລະວັນຊາຍແດນຫວຽດນາມ ແມ່ນໄດ້ມີການກໍ່ສ້າງແຕ່ປີ 2006 ແລະ ສຳເລັດໃນປີ 2013. ເສັ້ນທາງທີ່ທ່ານເຫັນໃນຂະນະນີ້ ແມ່ນເສັ້ນທາງເລກທີ 15B ສາລະວັນຊາຍແດນຫວຽດນາມ, ມີໄລຍະທາງທັງໝົດ 147 ກິໂລແມັດ, ໂດຍກິໂລແມັດທີ 0 ຫາວົງວຽນສາມແຍກກິໂລແມັດທີ 4 ບ້ານນາໂດນ, ເຊິ່ງແມ່ນທາງສາມແຍກວົງວຽນຄື ແຍກທີ 1 ແມ່ນແຍກອອກຈາກເທດສະບານແຂວງສາລະວັນ, ແຍກທີ 2 ແມ່ນແຍກເຂົ້າສູ່ວົງວຽນ ແລ້ວໄປຕາມເສັ້ນທາງເລກທີ 15B ສາລະວັນຊາຍແດນຫວຽດນາມ. ແຍກທີ 3 ແມ່ນອອກຈາກວົງວຽນໄປທາງຊ້າຍມື ໄປຕາມເສັ້ນທາງເລກທີ 15A ສາລະວັນນາປົງ ທີ່ມີການກໍ່ສ້າງ ແລະ ໃກ້ຈະສຳເລັດໃນປີ 2014. ຂະນະດຽວກັນ, ແຂວງສາລະວັນໃນປັດຈຸບັນກຳລັງຂຸ້ນຂ້ຽວດຳເນີນການກະກຽມ ແລະ ສະເໜີລັດຖະບານ ເພື່ອຍົກລະດັບດ່ານລະໄລ ສາລະວັນກວາງຈິເປັນດ່ານສາກົນ, ໂດຍໄດ້ມີການແຕ່ງຕັ້ງຄະນະກຳມະການກະກຽມດ່ານຕ່າງໆ. ສະເພາະເສັ້ນທາງເລກທີ 15B ສາລະວັນຊາຍແດນຫວຽດນາມ ແມ່ນເສັ້ນທາງຍຸດທະສາດທີ່ສຳຄັນໃນການພັດທະນາເສດຖະກິດສັງຄົມ, ກໍຄືການເຊື່ອມໂຍງເສດຖະກິດຕາເວັນອອກຕາເວັນຕົກ ຜ່ານດ່ານລະໄລໄປສູ່ເຮືອນນ້ຳເລິກຂອງຫວຽດນາມທັງສອງຟາກຝັ່ງ, ທັງອ້ອມຮອບໄປດ້ວຍທິວທັດທຳມະຊາດທີ່ສວຍງາມ. ການປັບປຸງ ແລະ ຕໍ່ເຕີມຕົວອາຄານໃນແຕ່ລະຫຼັງຂອງດ່ານພາສີ 71 ລະໄລ ເພື່ອເປີດບໍລິການຊົ່ວຄາວ ໃນຂະນະທີ່ມີການເປີດດ່ານເປັນດ່ານສາກົນ, ຈົນກວ່າມີການກໍ່ສ້າງອາຄານກວດກາຄົນເຂົ້າອອກເມືອງກໍ່ສ້າງສຳເລັດແລ້ວ, ຈຶ່ງໄດ້ມີການເຂົ້າບໍລິການຈຸດດຽວກັນ. ບໍລິເວນດ່ານພາສີ 71 ລະໄລ, ຖ້າອາຄານກວດກາຄົນເຂົ້າອອກເມືອງສຳເລັດ, ຈະກາຍເປັນຈຸດເຂດເສດຖະກິດພິເສດ ຈາກຈຸດດ່ານພາສີ 71 ລະໄລ ໄປຫາຈຸດຫຼັກໝາຍຊາຍແດນ 635 ແມ່ນຫ່າງກັນປະມານ 4 ກິໂລແມັດ. ໃນໄລຍະເດືອນກຸມພາ 2014 ທາງຄະນະນຳຂັ້ນເທິງກໍຄື ຄະນະລັດຖະມົນຕີ, ກະຊວງການຕ່າງປະເທດ ໄດ້ມີການລົງມາຕິດຕາມກວດກາ ແລະ ສັງເກດສະພາບການ, ການບໍລິການ, ສະຖານທີ່ທີ່ຈະມີການກໍ່ສ້າງດ່ານກວດກາຄົນເຂົ້າອອກດ່ານລະໄລ, ໂດຍມີຈຸດທີ່ຕັ້ງຫ່າງຈາກຫຼັກໝາຍ 635 ປະມານ 100 ແມັດ ແລະ ໄດ້ມີການປັບປຸງບໍລິເວນເດີ່ນ, ໂດຍສະຖານທີ່ແຫ່ງນີ້ແມ່ນມີຄວາມຖືກຕ້ອງ ແລະ ເໝາະສົມກັບສະພາບ ແລະ ມາດຖານຂອງການກໍ່ສ້າງເປັນດ່ານສາກົນ. ບໍລິເວນນີ້ສັງເກດເຫັນມີສາຍພູອ້ອມຮອບ, ໂດຍເຫັນໄດ້ສະພາບກ່ອນການກໍ່ສ້າງຕົວອາຄານ. ສຳລັບຮູບແບບຂອງຕົວອາຄານດ່ານກວດກາຄົນເຂົ້າອອກເມືອງ ຖ້າຫາກກໍ່ສ້າງສຳເລັດຄື ຮູບຊົງຂອງຕົວອາຄານ ເປັນຮູບແບບຊົງລາວ, ອອກແບບດ້ວຍນັກສະຖາປະນິກລາວທີ່ມີຄວາມປະນີດສວຍງາມ, ເປັນອາຄານຖາວອນສອງຊັ້ນ. ທັງສອງຂ້າງຂອງຕົວອາຄານເຂົ້າອອກ ມີຫົກຊ່ອງຈະລາຈອນ, ຂ້າງລະສາມຊ່ອງທາງ. ສະເພາະສ່ວນປະກອບຂອງຕົວອາຄານລວມມີ ຫ້ອງຫົວໜ້າດ່ານ, ຫ້ອງດ່ານ, ຫ້ອງພະນັກງານ, ຫ້ອງຕິດຕໍ່ສອບຖາມ, ຫ້ອງຮັບແຂກ, ຫ້ອງປະຊຸມ, ຫ້ອງການພາສີ, ຫ້ອງຕຳຫຼວດກວດຄົນເຂົ້າອອກເມືອງ, ຫ້ອງປະກັນໄພ ແລະ ຫ້ອງຄວບຄຸມພາຫະນະ. ສຳລັບບໍລິເວນນອກຕົວອາຄານ ແມ່ນມີເດີ່ນຈອດລົດທີ່ກວ້າງຂວາງທັງສອງຟາກຂ້າງ. ຖ້າຫາກກໍ່ສ້າງສຳເລັດ ກໍຈະກາຍເປັນທ່າແຮງອັນສຳຄັນໃນການພັດທະນາເສດຖະກິດສັງຄົມຂອງແຂວງ, ກໍຄືການເຊື່ອມໂຍງກັບພາກພື້ນສາກົນ.